ບ້ານທາງຄົບເປີດນຳໃຊ້ເສັ້ນທາງເບຕົງຢ່າງເປັນທາງການ. ໃນຕອນເຊົ້າຂອງວັນທີ 10 ພຶດສະພາ 2026 ບ້ານທາງຄົບ ຕາແສງໜອງວຽນ ເມືອງຈຳປາສັກ ແຂວງຈຳປາສັກ ໄດ້ຈັດພິທີເປີດນຳໃຊ້ເສັ້ນທາງເບຕົງ ຫຼັງຈາກກໍ່ສ້າງສຳເລັດ 100% ທ່າມກາງບັນຍາກາດທີ່ເປັນສິລິມົງຄຸນ ແລະ ມີປະຊາຊົນເຂົ້າຮ່ວມຢ່າງຫຼວງຫຼາຍ. ເສັ້ນທາງເບຕົງດັ່ງກ່າວມີຄວາມກວ້າງ 6 ແມັດ, ຍາວ 650 ແມັດ, ໜາ 20 ຊັງຕີແມັດ. ເລີ່ມກໍ່ສ້າງແຕ່ວັນທີ 3 ກັນຍາ 2024 ແລະ ສຳເລັດໃນວັນທີ 10 ມີນາ 2026 ໂດຍນຳໃຊ້ງົບປະມານທັງໝົດກວ່າ 1 ຕື້ກີບ ຈາກການລະດົມທຶນຂອງພາກລັດ, ຄະນະສົງ, ປະຊາຊົນ ແລະ ລູກຫຼານທັງພາຍໃນ ແລະ ຕ່າງປະເທດ. ພິທີໃນຄັ້ງນີ້ໄດ້ຮັບກຽດຈາກທ່ານ ຄຳພູ ສີພົມມາ ຮອງເລຂາພັກເມືອງຈຳປາສັກ ພ້ອມຄະນະການນຳ, ພະສົງ ແລະ ປະຊາຊົນ 17 ບ້ານເຂົ້າຮ່ວມ. ພາຍໃນງານຍັງໄດ້ຈັດພິທີທາງສາສະໜາ, ຖວາຍສັງຄະທານ ແລະ ຮັບພອນໄຊເພື່ອເປັນສິລິມົງຄຸນ. ການກໍ່ສ້າງເສັ້ນທາງຄັ້ງນີ້ຖືເປັນອີກໜຶ່ງຜົນງານຂອງການຮ່ວມແຮງຮ່ວມໃຈ, ປະກອບສ່ວນທຶນຮອນຈາກທຸກພາກສ່ວນ ເພື່ອພັດທະນາໂຄງສ້າງພື້ນຖານ, ອຳນວຍຄວາມສະດວກໃນການສັນຈອນ ແລະ ສົ່ງເສີມຄຸນນະພາບຊີວິດຂອງປະຊາຊົນໃນທ້ອງຖິ່ນ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.